ເຈົ້າສະບາຍດີອີກບາດໜຶ່ງ. ອັນນີ້ແມ່ນຕາຕະລາງຫ້ອງ 3 ກ ປະຖົມ 11+1+3 ຕໍ່ເນື່ອງພາກທ້າຍປີຮຽນ. ເຈົ້າສະບາຍດີທຸກຄົນ. ອັນນີ້ແມ່ນຕາຕະລາງພາກທ້າຍປີຮຽນລະບົບ 11+1+3 ຂອງຫ້ອງ 3 ກ ປະຖົມ. ສຳລັບພາກແລກ ພວກເຮົາຈະເລີ່ມຮຽນນັບແຕ່ວັນທີ 18 ເດືອນ 6 ຫາວັນທີ 18 ເດືອນ 8 ປີ 2018. ນີ້ແມ່ນຕາຕະລາງຫ້ອງ 3 ກ. ນີ້ແມ່ນຕາຕະລາງອະນຸບານເນາະ, ສຳລັບອະນຸບານປະຖົມ ພາກທ້າຍປີຮຽນ ຖືວ່າຈະຮຽນໃນສົກຮຽນນີ້ເນາະ 2017-2018 ໃນພາກຮຽນທີ 3 ຂອງປີ 3 ຈະໄດ້ເລີ່ມຕົ້ນຮຽນໃນວັນທີ 18 ເດືອນ 6 ປີ 2018 ຫາວັນທີ 18 ເດືອນ 8 ປີ 2018. ດັ່ງນັ້ນຈຶ່ງແຈ້ງເຖິງຄູອາຈານ ແລະ ນັກສຶກສາພາກທ້າຍປີຮຽນ ມາຮຽນເລີ່ມແຕ່ວັນຈັນຂອງວັນທີ 18 ເດືອນ 6 ປີ 2018 ເປັນຕົ້ນໄປ. ນີ້ແມ່ນຕາຕະລາງອະນຸບານເນາະ. ດັ່ງນັ້ນຈຶ່ງແຈ້ງມາຍັງທາງນັກສຶກສາພາກທ້າຍປີຮຽນ ແລະ ຄູອາຈານສອນສາຍອະນຸບານປະຖົມ ກໍຄືນັກສຶກສາສາຍອະນຸບານປະຖົມ